ຊາວບ້ານເຂົາເຈົ້າກໍຊິຢູ່ຕາມໄຮ່ຕາມສວນແບບຊີ້ແຫຼະພີ່ນ້ອງເນາະ. ພຸ້ນ ເປັນຖຽງນາເຂົາເຈົ້ານະ. ສ່ວນນີ້ເຂົາເຈົ້າກໍເຮັດນາເປັນທີ່ຮຽບຮ້ອຍແລ້ວນະ. ເຖິງວ່າຈະມີເຮືອນດິນເຮືອນກໍ່ເຮືອນປູນແລ້ວ ແຕ່ວ່າຊາວບ້ານຢູ່ທາງເຂດນີ້ແມ່ນໃຊ້ຊີວິດແບບດັ້ງເດີມ. ມາແຕ່ສວນເພິ່ນນີ້ແຫຼະເນາະ ຫາໜໍ່ໄມ້ ຫາໜໍ່ໄມ້ມາແຕ່ສວນ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ສະບາຍດີຍາມເຊົ້າໆພີ່ນ້ອງ. ຕອນນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານກອງຫຼໍ່ນະ ເມືອງຄູນຄຳ ແຂວງຄຳມ່ວນພີ່ນ້ອງ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າບັນຍາກາດດີທີ່ສຸດ ເພາະວ່າເປັນໝູ່ບ້ານທີ່ຢູ່ທ່າມກາງຂຸນເຂົາພີ່ນ້ອງ. ໃນຊ່ວງລະດູໜາວນີ້ນັກທ່ອງທ່ຽວຈະມາທ່ຽວຈົນເຕັມເລີຍພີ່ນ້ອງເນາະ ແລະ ລາຄາບ້ານພັກຊ່ວງນັ້ນນີ້ແມ່ນຈະລາຄາສູງກວ່າຊ່ວງລະດູຝົນແບບນີ້ ຫຼືວ່າຊ່ວງເຮັດໄຮ່ເຮັດນາແບບຊີ້. ຊ່ວງນີ້ຄືຊ່ວງທີ່ວ່ານັກທ່ອງທ່ຽວຈະບໍ່ຫຼາຍປານໃດ ແຕ່ວ່າບັນຍາກາດກໍດີໄປອີກແບບພີ່ນ້ອງເນາະ. ເພາະວ່າບັນຍາກາດຢູ່ທາງເຂດນີ້ນີ້ ໃນຊ່ວງລະດູນີ້ຢາກຄືກັບວັງວຽງ ຫຼືວ່າເມືອງເຟືອງ ແຂວງວຽງຈັນນັ້ນເອງພີ່ນ້ອງເນາະ. ບັນຍາກາດຈະດີໄປອີກແບບນະ. ອັນນີ້ຄືໂຮມສະເຕທີ່ວ່າເພິ່ນເຮັດໃໝ່ພີ່ນ້ອງເນາະ. ບັນຍາກາດຄັກເລີຍນະ ຢູ່ລຽບພູເຂົາໄປແບບຊີ້ພີ່ນ້ອງເນາະ ຢູ່ລຽບຕາມຕີນພູໄປແບບຊີ້ນະ ພູເຂົາຫີນປູນຈົນສຸດສາຍຕາພຸ້ນແຫຼະພີ່ນ້ອງ. ເອົາ ອັນນີ້ຄືບັນຍາກາດທີ່ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມື້ນີ້ບ່າວໂນດກໍຈະໄດ້ເດີນທາງກັບເດ້ພີ່ນ້ອງ. ມື້ວານນີ້ກໍຂໍໂທດຂໍອະໄພທີ່ວ່າບໍ່ໄດ້ຖ່າຍທຳບັນຍາກາດຍາມແລງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ບັນຍາກາດຊ່ວງລະດູຝົນພີ່ນ້ອງເນາະ. ອັນນີ້ຄືກອງຫຼໍ່ໂຮມສະເຕນະ ທີ່ວ່າເຮົາມາຫຼິ້ນມາທ່ຽວໃນມື້ນີ້ ມາພັກຢູ່ນີ້ໜຶ່ງຄືນນະ. ມື້ນີ້ບ່າວໂນດຈະເດີນທາງກັບ. ດຽວບ່າວໂນດຈະໄປສອບຖາມຂໍ້ມູນກ່ຽວກັບການມາພັກມາທ່ຽວຢູ່ນີ້ກ່ອນພີ່ນ້ອງເນາະ ວ່າຊ່ວງໃດນັກທ່ອງທ່ຽວຫຼາຍ ຊ່ວງໃດນັກທ່ອງທ່ຽວໜ້ອຍນະ ຄ່າບ້ານພັກເທົ່າໃດເທົ່າໃດພີ່ນ້ອງ. ສະບາຍດີ. ໂອ້ ອັນນີ້ຄືບ້ານພັກຫຍັງເກາະ? ກອງຫຼໍ່ບັງກະໂລ. ກອງຫຼໍ່ບັງກະໂລ. ໂອ້ ນັກທ່ອງທ່ຽວຫຼາຍບໍ່ຊ່ວງນີ້? ບໍ່ຫຼາຍປານໃດ. ໂອ້ ຊ່ວງໃດນັກທ່ອງທ່ຽວຫຼາຍລະ? ຊ່ວງເດືອນ 2. ຊ່ວງເດືອນ 2. ໂດຍ. ຈົນຮອດເດືອນ 5. ໂດຍ. ໂອ້ ຊ່ວງເດືອນ 2 ຈົນຮອດເດືອນ 5 ນັກທ່ອງທ່ຽວຈະຫຼາຍນະ. ຊ່ວງນັ້ນຫັ້ນລາຄາບ້ານພັກເທົ່າໃດ? ບໍ່ຮູ້ຄືກັນ. ໂອ້ ລາຄາຈະສູງຂຶ້ນແມ່ນບໍ່? ໂດຍ. ໂອ້ ຊ່ວງນີ້ແມ່ນ 280,000 ເນາະ 280,000 ນີ້ຈະເປັນຫ້ອງແອເດີພີ່ນ້ອງ ຈະເປັນຫ້ອງແອນະ. ບ່າວໂນດກໍພັກຢູ່ໃນໆພຸ້ນແຫຼະ. ອັນນັ້ນຄືບ້ານພັກໂຕເພິ່ນເຮັດໃໝ່ ບັງກະໂລເພິ່ນເຮັດໃໝ່. ອ້າວ ດຽວນີ້ 280,000 ກໍຊິປະມານເກືອບ 400 ບາດພີ່ນ້ອງເອີຍນະ ເກືອບ 400 ບາດ. ແຕ່ວ່າແລກກັບບັນຍາກາດນີ້ ໂອ້ ບອກວ່າສຸດຍອດເລີຍ. ຢູ່ນີ້ມີເຮັດອາຫານນຳບໍ່? ສັ່ງອາຫານໄດ້ບໍ່ຢູ່ນີ້? ຕອນນີ້ເຮົາບໍ່ໄດ້ອອກໄປຕະຫຼາດ. ໂອ້ ແຕ່ຊ່ວງຍາມແລ້ງ ຊ່ວງນັກທ່ອງທ່ຽວຫຼາຍໆ ເຮັດອາຫານນຳ. ໂດຍ. ໂອ້ ມີອາຫານຕາມສັ່ງພ້ອມ. ເອົ້າ ຖ້າວ່າໃຜຢາກມາຫຼິ້ນມາທ່ຽວ ມາຫຼິ້ນໄດ້ເດີພີ່ນ້ອງເນາະ. ຊ່ວງນີ້ກໍບັນຍາກາດກໍດີໄປອີກແບບນະ ຊ່ວງລະດູແລ້ງ ຫຼືວ່າລະດູໜາວ ກໍບັນຍາກາດກໍດີໄປອີກແບບພີ່ນ້ອງເອີຍ. ປ້າ ພີ່ນ້ອງ ໝູ່ບ້ານເພິ່ນນີ້ບັນຍາກາດດີຂະໜາດນະ ຢູ່ທ່າມກາງຂຸນເຂົາເລີຍ ໝູ່ບ້ານເພິ່ນພີ່ນ້ອງເອີຍເນາະ. ບັນຍາກາດນີ້ວິວຫຼັກລ້ານພີ່ນ້ອງ ບອກເລີຍວ່າວິວຫຼັກລ້ານນະ. ສຳລັບໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ວ່າເປັນສະຖານທີ່ທ່ອງທ່ຽວເດີພີ່ນ້ອງ. ສຳລັບນັກທ່ອງທ່ຽວທີ່ວ່າເຂົາມາຫຼິ້ນມາທ່ຽວ ເຂົາກໍມາຫຼິ້ນມາທ່ຽວທາງນີ້ແຫຼະພີ່ນ້ອງເອີຍເນາະ. ບັນຍາກາດດີນະ. ໂອ້ ລົດຂົນເຄື່ອງ. ສະບາຍດີ. ເຂົາຈະໄປເຮັດເຮືອນເຮັດຊານເດ້. ມາທຸກມື້ນີ້ເຮືອນຢູ່ທາງເຂດນີ້ນີ້ບໍ່ມີແລ້ວ ເຮືອນຍຸກເກົ່າພີ່ນ້ອງ ຈະມີແຕ່ເຮືອນດິນ ເຮືອນປູນ ເຮືອນກໍ່ທັງນັ້ນເລີຍນະ. ເປັນໝູ່ບ້ານທີ່ວ່າພັດທະນາເປັນທີ່ຮຽບຮ້ອຍແລ້ວ ເຖິງວ່າຈະຢູ່ຂ້າງໃນເລິກແບບຊີ້ ກໍມີສັນຍານໂທລະສັບພີ່ນ້ອງ ມີໄຟຟ້ານະ ມີນ້ຳບາດານເດີ. ທາງນີ້ເຂົາບໍ່ໃຊ້ນ້ຳລິນເດ້ພີ່ນ້ອງ ເຂົາໃຊ້ນ້ຳບາດານ ນ້ຳເຊ ຫຼືວ່າເປັນນ້ຳສ້າງພີ່ນ້ອງເອີຍເນາະ. ນ້ຳນີ້ຈະໄຫຼເກືອບວ່າຕະຫຼອດປີ ນ້ຳແບບຊີ້ພີ່ນ້ອງເນາະ ເພາະວ່າໝູ່ບ້ານເຂົາເຈົ້າມີຊົນລະປະທານນະ. ບັນຍາກາດຄັກຂະໜາດພີ່ນ້ອງເນາະ. ຍອມຮັບວ່າເປັນເມືອງທີ່ວ່າຈັດເປັນສະຖານທີ່ທ່ອງທ່ຽວເນາະ ຂອງເມືອງຄູນຄຳ ແຂວງຄຳມ່ວນພີ່ນ້ອງ. ໝູ່ບ້ານເຂົາເຈົ້າກໍຊິພັດທະນາໄປຕາມເວລາພີ່ນ້ອງເນາະ ພັດທະນາໄປຕາມເວລານີ້ແຫຼະ. ເພາະວ່າເຮືອນທາງເຂດນີ້ກໍເປັນເຮືອນດິນເຮືອນກໍ່ທັງໝົດແຫຼະ. ເຮົາຊິຫາເບິ່ງເຮືອນຍຸກເກົ່າແຕ່ກ່ອນແຕ່ກີ້ນີ້ບໍ່ມີແລ້ວພີ່ນ້ອງເນາະ. ມຸມ 360 ອົງສາກໍຊິເປັນມຸມແຫ່ງຂຸນເຂົາ ຫຼືວ່າໝູ່ບ້ານແຫ່ງຂຸນເຂົາພີ່ນ້ອງ. ເສັ້ນທາງອອກໄດ້ອອກເສັ້ນທາງດຽວເດີ. ຖ້າວ່າໃຜຊິໄປເມືອງນະ ກໍຊິໄດ້ອອກເສັ້ນທາງດຽວຫັ້ນ. ແຕ່ວ່າໃນຊ່ວງລະດູຝົນຢູ່ທາງເຂດນີ້ນີ້ມັກນ້ຳຖ້ວມພີ່ນ້ອງນະ. ຖ້າວ່າຝົນຕົກປະມານ 3 ຫາ 4 ມື້ລຽນຕິດກັນນີ້ກະນ້ຳກໍຈະຖ້ວມນະ ນ້ຳກໍຈະຖ້ວມ. ແຕ່ວ່າຖ້ວມບໍ່ດົນພີ່ນ້ອງ ຖ້ວມບຶດດຽວແລ້ວກະແຫ້ງເນາະ. ອັນດຽວ ເຮືອນເຂົາເຈົ້າເປັນເຮືອນຍຸກໃໝ່ທັງໝົດແລ້ວໃດ ເປັນເຮືອນດິນ ເຮືອນກໍ່ ເຮືອນປູນພີ່ນ້ອງ. ຫາກິນແບບງ່າຍໆ ພີ່ນ້ອງເອີຍ. ໜ້າບ້ານກໍຊິເປັນລຳທານແບບຊີ້ນະເນາະ ເປັນລຳທານແບບຊີ້ ເຂົາກໍໃສ່ໂຕ່ງນະ ໃສ່ໂຕ່ງເພື່ອຈະໄວ້ໃສ່ປາ ຫາກິນໄດ້ຕະຫຼອດປີເລີຍ ບໍ່ອຶດແນວຢູ່ແນວກິນເລີຍພີ່ນ້ອງ ທາງເຂດນີ້ເນາະ. ສະອອນເພິ່ນນະ ເພິ່ນໄດ້ດິນງາມນະ ເພິ່ນໄດ້ຢູ່ຫວ່າງຄັກພີ່ນ້ອງເອີຍ ຢູ່ຫວ່າງບັນຍາກາດດີ. ບັນຍາກາດຢູ່ທາງເຂດນີ້ກໍຈະຄືກັບອັນຢູ່ທາງເມືອງວັງວຽງ ແຂວງວຽງຈັນພີ່ນ້ອງ. ແນມໄປທາງໃດກໍຊິເຫັນແຕ່ພູເຂົາອ້ອມຮອບທັງໝົດນະ. ນີ້ ເບິ່ງນີ້ ສາຍນ້ຳນີ້ໄຫຼຜ່ານໜ້າບ້ານເລີຍພີ່ນ້ອງເນາະ ສາຍນ້ຳນີ້ໄຫຼຜ່ານໜ້າບ້ານເພິ່ນເລີຍນະ. ບັນຍາກາດບ້າຄັກໆ. ໂອ້ ເຮືອນແຕ່ສະໄໝກ່ອນຈະເປັນແບບນີ້ເນາະ ເຮືອນແຕ່ສະໄໝກ່ອນພີ່ນ້ອງ. ແຕ່ວ່າມາໃນປັດຈຸບັນນີ້ກໍຊິປ່ຽນໄປແລ້ວ. ສະບາຍດີ ຂໍເຂົ້າໄປແດ່ເດີອ້າຍເດີ. ໂອ້ ເພິ່ນລ້ຽງຄວາຍນະ ລ້ຽງຄວາຍໄວ້ກ້ອງຕາລ່າງ. ຊ່ວງນີ້ເພິ່ນມັດໄວ້ ຢ້ານເຂົ້າໄປກິນເຄື່ອງປູກ. ໂອ້ ທາງນີ້ເພິ່ນຍັງດັງຟືນເດ້ເນາະ ເພິ່ນຍັງດັງຟືນຢູ່ພີ່ນ້ອງ ຄືກັບທາງບ້ານເຮົານະ. ທາງເຂດຊົນນະບົດບ້ານເຮົາກໍດັງຟືນຄືກັນ ຈະເປັນຟືນມາແຕ່ໄຮ່ແຕ່ສວນແບບຊີ້ ຈະບໍ່ມີເດ້ດັງຖ່ານ ແກ່ນຫຸງຕົ້ມຕ່າງໆ ພີ່ນ້ອງເອີຍເນາະ. ໂອ້ ຄືລ້ຽງຄວາຍໄວ້ຢູ່ໃນເດີ່ນບ້ານເລີຍ. ສຳບາຍດີ ສຳບາຍດີ. ຄວາຍອ້າຍບໍ່ນີ້ນະ? ໂອ້ ສາມສີ່ໂຕເນາະ ພຸ້ນ ຂໍຖ່າຍທຳໜ່ອຍເດີ. ນີ້ເຫັນບໍ່ ທາງເຂດນີ້ນີ້ຄັກເດ້ພີ່ນ້ອງເອີຍ ຢູ່ແບບດັ້ງເດີມເລີຍນະ. ເຖິງວ່າຈະມີເຮືອນດິນເຮືອນກໍ່ເຮືອນປູນແລ້ວ ແຕ່ວ່າຊາວບ້ານຢູ່ທາງເຂດນີ້ແມ່ນໃຊ້ຊີວິດແບບດັ້ງເດີມ. ຄວາຍນີ້ກໍລ້ຽງຂາຍ ສ່ວນຫຼາຍທາງເຂດນີ້ເພິ່ນລ້ຽງຄວາຍ ລ້ຽງງົວນະ ສັດລ້ຽງຫຼັກໆເພິ່ນນະ ເປັນທະນາຄານຄອບຄົວພີ່ນ້ອງເນາະ ເປັນຊັບສິນຄອບຄົວທີ່ວ່າສາມາດຂາຍໄດ້ ສາມາດຂາຍໃຫ້ພໍ່ຄ້າຄົນກາງໄດ້ນະ. ສ່ວນຫຼາຍໃນເຂດບ້ານເຮົາ ຢູ່ເຂດຊົນນະບົດບ້ານບ່າວໂນດເນາະ ບໍ່ວ່າຈະຢູ່ທາງແຂວງໃດ ພີ່ນ້ອງກໍຊິໃຊ້ລົດໄຖໃນການໄປມາຫາສູ່ກັນໃນຊ່ວງລະດູຝົນແບບຊີ້ນະ ຈະເປັນລົດໄຖມາແຕ່ໄທນະ ມາແຕ່ຝັ່ງໄທພີ່ນ້ອງ. ໂອ້ ບັນຍາກາດຄັກເນາະ. ອັນນີ້ອ້າຍເພິ່ນເປັນເຈົ້າຂອງເຮືອນນະ. ສະບາຍດີ ສະບາຍດີອ້າຍ. ໂອ້ ໂດຍ ສະບາຍດີ. ອັນນີ້ເພິ່ນຮ້ອງບ້ານຫຍັງອ້າຍ? ບ້ານໂຕນີ້ ໂຕນີ້ບໍ່? ເອີ ບ້ານດຽວກັນກັບບ້ານກອງຫຼໍ່ຫັ້ນແຫຼະ. ໂອ້ ບ້ານກອງຫຼໍ່ບໍ່? ເອີ ກອງຫຼໍ່ຄືດຽວ. ໂອ້ ມີແຕ່ຂ້ອຍກໍຢູ່ໃນບ້ານ ແຕ່ທຸກຂ້ອຍອອກມາຢູ່ທົ່ງນາ. ໂອ້ ແຕ່ກ່ອນ ອັນນີ້ເປັນຖຽງນາເນາະ ແຕ່ກ່ອນເນາະ. ເຮືອນໃຫ້ຂ້ອຍ ແລ້ວກໍອອກມາຢູ່ເລີຍບໍ່? ແຕ່ກ່ອນ ໂອ້ ແຕ່ກ່ອນເປັນຖຽງນາ ແຕ່ກ່ອນເປັນຖຽງນາ ເປັນຖຽງນາມາກ່ອນນະ ແລ້ວກໍເພິ່ນຍ້າຍມາຢູ່ ເຮັດເປັນເຮືອນ ເປັນເຮືອນເປັນຫວ່າງຢູ່ເລີຍພີ່ນ້ອງ. ເອີ ລ້ຽງງົວລ້ຽງຄວາຍໄປພ້ອມເດີ. ສະບາຍດີ. ອັນນີ້ເຮັດຫຍັງອັນນີ້ນະ? ເຫຼົາໄມ້ຈາມ. ໂອ້ ເຫຼົາໄມ້ຈາມ. ຈາມສົ່ງເຂົາເຈົ້າບໍ່? ສົ່ງຂາຍບໍ່? ໂດຍ. ໂອ້ ເພິ່ນເຫຼົາໄມ້ຈາມ ໄມ້ຈາມໄມ້ປີ້ງນີ້ນະພີ່ນ້ອງນະ. ບໍ່ແມ່ນ ໄມ້ຈາມຢາ. ໂອ້ ໄມ້ຈາມຢາ. ໂອ້ ໄມ້ຈາມໃບຢາສູບເນາະ. ແມ່ນ. ເອີ ເອົາໄປຂາຍໃຫ້ເຂົາ ເຂົາຮັບຊື້ແນວໃດເອີຍ? ຮ້ອຍລະ 30 ພັນ. ໂອ້ 100 ອັນຕໍ່ 30 ພັນພີ່ນ້ອງ. ອັນເອົາມືໄດ໋ ບໍ່ມີເຄື່ອງຈັກໄດ໋ ເອົາເຄື່ອງມືກໍຄືມືຄົນນີ້ແຫຼະພີ່ນ້ອງ ແຮງງານຄົນໄດ້ເຮັດນີ້. ມື້ໜຶ່ງນີ້ໄດ້ຈັກອັນນີ້ ໄດ້ຈັກມັດ? ແລ້ວແຕ່ ມັນບໍ່ໄດ້ເຮັດເປັນປະຈຳ. ໂອ້ ກໍຊິກ່ຽວຫຍ້າໃຫ້ຄວາຍ. ໂອ້ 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 ມີຫຼາຍວຽກເນາະ. ໂດຍ. ກ່ຽວຫຍ້າໃຫ້ຄວາຍແດ່ນະ ລ້ຽງງົວລ້ຽງຄວາຍແດ່ ໄປໄຮ່ໄປສວນ ຊ່ວງນີ້ກໍແລ້ວແລ້ວ. ທາງນີ້ຖ້າວ່າຝົນຕົກລິນແລ້ວຈະຖ້ວມໂລດເນາະ. ແມ່ນ. ຊ່ວງນີ້ອາກາດປັ່ນປ່ວນພີ່ນ້ອງ ແປປວນນະ ຄືເພິ່ນເວົ້າຫັ້ນແຫຼະ. ແຕ່ກ່ອນນະດົນໆຖ້ວມເທື່ອໜຶ່ງ ບັດດຽວນີ້ເກືອບທຸກໆປີເນາະ. ແມ່ນ. ເອົາ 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 ຖ້າວ່າໃຜຊິມາຫຼິ້ນມາທ່ຽວກະເບິ່ງສະພາບອາກາດນຳນະ ຢູ່ທາງເຂດນີ້ພີ່ນ້ອງເນາະ. ຖ້າວ່າຝົນຕົກແຮງໆກະພັກຢູ່ນອກກ່ອນນະ. ແຕ່ວ່າຄັກ ບັນຍາກາດບ້ານເພິ່ນນີ້ຄັກ ມາຍາມໃດກະງາມພີ່ນ້ອງ ຢາກຄືວັງວຽງເນາະ ຢາກຄືບັນຍາກາດວັງວຽງເມືອງເຟືອງນະ ທາງເຂດນີ້. ເອົາ ພາພໍ່ແມ່ພີ່ນ້ອງຂີ່ລົດຈັກເລາະເບິ່ງໝູ່ບ້ານເພິ່ນສາກ່ອນພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍເປັນໝູ່ບ້ານກອງຫຼໍ່ຄືກັນນະ ເປັນໝູ່ບ້ານກອງຫຼໍ່ຄືກັນ ທີ່ວ່າເພິ່ນແຕ່ກ່ອນນີ້ມັນຈະເປັນຖຽງນາທັງໝົດພີ່ນ້ອງ ທາງເຂດນີ້ນະ. ແລະຊາວບ້ານເຂົາເຈົ້າກໍພາກັນຍ້າຍອອກມາຢູ່ ເຮັດເປັນເຮືອນເລີຍບາດນີ້ນະ ຢູ່ເປັນເຮືອນໃຜເຮືອນມັນພີ່ນ້ອງ. ຢູ່ທາງບ້ານແຕ່ກ່ອນກໍມີຄົນຢູ່ຢູ່ ເພິ່ນວ່າມີຄົນຢູ່ຫຼາຍຢູ່ ແຕ່ມັນແຍ່ກັນໂພດພີ່ນ້ອງເນາະ ມັນບໍ່ມີພື້ນທີ່ແຫຼະ. ຫຼາຍຄອບຄົວກໍພາກັນຍ້າຍອອກມາຢູ່ພີ້ ຍ້າຍອອກມາຢູ່ໄຮ່ຢູ່ນາແບບນີ້ ແລ້ວກໍປັກຫຼັກສັກຖານຢູ່ນີ້ເລີຍພີ່ນ້ອງເນາະ ຢູ່ພີ້ເລີຍ. ອັນນີ້ກໍຄືບໍລິເວນບ້ານກອງຫຼໍ່ພີ່ນ້ອງເນາະ ກະບັນຍາກາດດີພີ່ນ້ອງເອີຍເນາະ ສາມາດຢູ່ໄດ້ແຫຼະ ໄຟຟ້າມີນະ ມີນ້ຳໃຊ້ພີ່ນ້ອງເອີຍ. ເຮືອນຊານກະຢູ່ຕາມຂຸນເຂົາແບບຊີ້ ບັນຍາກາດດີນະ ຕື່ນມາຕອນເຊົ້ານີ້ ໂອ້ ບັນຍາກາດນີ້ມີແຕ່ທະເລໝອກ ປ້າ ງາມໆ ພີ່ນ້ອງເນາະ. ທາງໜ້ານີ້ຈະເປັນອັນນັ້ນພີ່ນ້ອງ ອັນນີ້ຄືເລົ້າເຂົ້າເດ້ ນີ້ ເລົ້າເຂົ້າ ທາງນີ້ຈະເປັນເລົ້າເຂົ້າໄມ້ເດ້ພີ່ນ້ອງເອີຍເນາະ. ຕິດບໍ່? ອັນນີ້ຈະເປັນເລົ້າເຂົ້າເພິ່ນພີ່ນ້ອງເນາະ ຈະເປັນເລົ້າເຂົ້າຂອງຊາວບ້ານເຂົາເຈົ້ານະ. ນີ້ເລົ້າເຂົ້າ ຈະເປັນເລົ້າເຂົ້າໄມ້ພີ່ນ້ອງ ຈະເປັນເລົ້າເຂົ້າໄມ້ແບບຊີ້ ໃສ່ໄດ້ ໂອ້ ຫຼາຍກະສອບເຕີບພີ່ນ້ອງ. ແຕ່ລະປີນີ້ຊາວບ້ານເຂົາເຈົ້ານີ້ ເອົາເຂົ້າມາມ້ຽນເລົ້ານີ້ແຫຼະພີ່ນ້ອງ. ໂອ້ ອັນນີ້ໂຮງຢາສູບໄດ໋ອັນນີ້ພີ່ນ້ອງ. ທາງເຂດນີ້ຊາວບ້ານເຂົາເຈົ້າຈະປູກຢາສູບເນາະ ສ່ວນຫຼາຍເຂົາຈະປູກຢາສູບກັນນະ ໃນຊ່ວງລະດູແລ້ງ. ອັນນີ້ຄືໂຮງຢາສູບພີ່ນ້ອງ. ອໍ ທິວທັດທຳມະຊາດລະຫວ່າງທາງເຂົ້າໄປໝູ່ບ້ານກອງຫຼໍ່ກໍຊິປະມານນີ້ພີ່ນ້ອງ ເພາະວ່າເຂດນີ້ຈະເປັນເຂດໝູ່ບ້ານກອງຫຼໍ່ທັງໝົດ. ເຮືອນໄມ້ແຕ່ເມື່ອກ່ອນພີ່ນ້ອງ ເຮືອນໄມ້ຍົກສູງແຕ່ກີ້ນີ້ບໍ່ມີແລ້ວເດີ ຈະມີແຕ່ເຮືອນດິນເຮືອນປູນແຫຼະ. ໃນອະນາຄົດຕໍ່ໜ້າໄປນີ້ແຮ່ງຈະບໍ່ມີເລີຍແຫຼະພີ່ນ້ອງເນາະ ເຮືອນໄມ້ນີ້ນະ ອາດຈະມີແຕ່ເຮືອນດິນເຮືອນປູນເຮືອນກໍ່ທັງໝົດແຫຼະພີ່ນ້ອງ. ເຮືອນແບບເດີມໆແຕ່ກີ້ນີ້ເນາະ ບໍ່ມີແລ້ວ. ສ່ວນຫຼາຍທາງເຂດນີ້ນີ້ ເຂົາເຈົ້າຈະປູກອັນນັ້ນ ປູກຢາສູບ. ຫຼັງຈາກທີ່ວ່າເຮັດນາແລ້ວ ກ່ຽວເຂົ້າເປັນທີ່ຮຽບຮ້ອຍແລ້ວ ຊາວບ້ານກໍຈະປູກຢາສູບກັນພີ່ນ້ອງເນາະ. ສະນັ້ນນີ້ ຕາມແຕ່ລະຫຼັງຄາເຮືອນເຮົາຈະເຫັນຫວ່າງທີ່ເຂົາເຈົ້າອົບໃບຢາສູບພີ່ນ້ອງເນາະ. ມາດຽວນີ້ນີ້ບໍ່ມີແລ້ວ ອັນໂຕເປັນເຮືອນໄມ້ອົບໃບຢາສູບພີ່ນ້ອງເນາະ ຫວ່າງເກັບໃບຢາສູບເປັນໄມ້ນະ ບໍ່ມີແລ້ວ. ອາດຈະມີແຕ່ເປັນສັງກະສີແຫຼະທຸກມື້ນີ້ ເປັນສັງກະສີທັງໝົດແຫຼະ. ໂອ້ ມາຮອດໃນພີ້ກໍມີໄຟຟ້າ ມີໄຟຟ້າມາເຖິງໝົດແລ້ວພີ່ນ້ອງ. ບ່າວໂນດຄັກຢ່າງດຽວເນາະ ບັນຍາກາດໝູ່ບ້ານເພິ່ນນີ້ຢູ່ທ່າມກາງຂຸນເຂົາຫີນບູນແບບຊີ້ພີ່ນ້ອງ. ຕື່ນມາຕອນເຊົ້ານີ້ ໂອ້ ເບິ່ງແຕ່ບັນຍາກາດນີ້ກໍຄັກແລ້ວພີ່ນ້ອງເອີຍເນາະ ໝູ່ບ້ານເພິ່ນນີ້. ນີ້ ອັນນີ້ຄືໂຮງຢາສູບເຂົາເຈົ້າພີ່ນ້ອງ ໃຫຍ່ໆແບບຊີ້ນີ້ ເປັນໂຮງຢາສູບ ເປັນໂຮງອົບຢາສູບເຂົານະ. ແຕ່ເມື່ອກ່ອນນີ້ຈະເປັນໄມ້ເດີ ເປັນໄມ້ສັງໄພນີ້ທີ່ວ່າເພິ່ນມາສານນະ. ແຕ່ວ່າມາໃນປັດຈຸບັນນີ້ກໍຊິເປັນອັນນັ້ນໝົດແລ້ວພີ່ນ້ອງ ກໍຊິເປັນສັງກະສີໝົດແຫຼະເນາະ ແອ້ມຝາເປັນສັງກະສີທັງໝົດ. ເອົາ ທັນສະໄໝກວ່າເກົ່າພີ່ນ້ອງ ແບບນີ້ຈະຢູ່ໄດ້ຄົງທົນກວ່ານະ ຄົງທົນກວ່າອັນໂຕເຮັດເປັນໄມ້ແຕ່ກີ້ພີ່ນ້ອງ. ເອົາ ຂັບລົດເຂົ້າໄປອີກໜ້ອຍໜຶ່ງພີ່ນ້ອງເອີຍເນາະ. ບ້ານເຂົາເຈົ້າບ້ານບັກໃຫຍ່ໆເລີຍ ຢູ່ກັນຫຼາຍຄົນເຕີບພີ່ນ້ອງ. ສະບາຍດີ. ມາແຕ່ຊິເລີ ມາແຕ່ໄຮ່. ໂອ້ ໄປເລີຍ ໄປເລີຍ ເພິ່ນໜັກ ເພິ່ນໜັກ ບ່າວໂນດບໍ່ກ້າຖາມເພິ່ນດົນນະ. ເພິ່ນແບກໄມ້ມາພ້ອມນະ ເອົາໄວ້ມາເຮັດອັນນັ້ນພີ່ນ້ອງ ໄມ້ເໜັບໃບຢາສູບຫັ້ນເນາະ. ເພິ່ນມາແຕ່ໄຮ່ພຸ້ນແຫຼະ ທາງໄປໄຮ່ເພິ່ນກໍຢູ່ພຸ້ນພີ່ນ້ອງເນາະ ທາງໄປໄຮ່ເພິ່ນນະ. ໜ້າຈະຂີ່ເຮືອພີ່ນ້ອງ ລົງໄປນີ້ໜ້າຈະໄດ້ຂີ່ເຮືອນະ. ສຳບາຍດີ. ມາແຕ່ໄຮ່ບໍ່? ປ້າ ໄດ້ຂີ່ເຮືອຂ້າມໄປບໍ່ໄຮ່? ໂອ້ ຂີ່ເຮືອພາຍນີ້ແຫຼະ. ໄດ້ຂີ່ເຮືອພາຍຂ້າມໄປ. ແມ່ນລະ. ແລ້ວກໍຍ່າງໄປຕໍ່ອີກບໍ່? ຍ່າງໄປ. ໂອ້ ອັນນີ້ໄປແຕ່ມື້ເຊົ້ານີ້ແຫຼະ ຫາກໍມາ ໄປຫາກິນນີ້ບໍ່? ບໍ່ ໄປມັນຮົ້ວ. ໂອ້ ໄປເຮັດຮົ້ວ. ເຮັດຮົ້ວສວນ ຮົ້ວໄຮ່ເພິ່ນພີ່ນ້ອງເອີຍ. ເອົາ ຂອບໃຈ ຂອບໃຈເອີຍນະ. ອັນນີ້ຄືບັນຍາກາດຂອງໝູ່ບ້ານເພິ່ນພີ່ນ້ອງເນາະ. ເຮົາເຂົ້າໄປນີ້ກໍຊິເປັນສະຖານທີ່ທ່ອງທ່ຽວໄດ໋ບັດນີ້ເນາະ ເຮົາເຂົ້າໄປນີ້ກໍຊິເປັນສະຖານທີ່ທ່ອງທ່ຽວນະ. ນີ້ ລົດບັນທຸກ ລົດລາກແກ່ຂອງຄົນລາວເຮົານະ ຢູ່ໃນເຂດຊົນນະບົດກໍຊິເປັນລົດໄຖໄດ໋ສ່ວນຫຼາຍພີ່ນ້ອງເອີຍເນາະ ເປັນລົດໄຖນີ້ແຫຼະ. ສະບາຍດີ. ໂອ້ ກຳລັງແບກເອົາໄມ້ ເອົາໄມ້ເມືອ ໄມ້ໄຜ່ເນາະ. ໂອ້ ເພິ່ນເອົາໄປເຮັດຫຍັງອ້າຍ? ເອົາໄປເຮັດໄມ້ຈາມ ຈາມຢາ ຈາມຢາ. ໂອ້ ເຮັດມັນເປັນແຜ່ເປັນໃບຫັ້ນບໍ່? ເຈົ້າ. ເອົາ ໂອ້ ເຮັດອັນກະຕາ ກະຕາໃສ່ປາ ກະຕາໃສ່ປາ. ເຮັດເອງເລີຍ. ແມ່ນ. ໂອ້ ເຫຼົາເອົານີ້ບໍ່ ໄມ້ຫັ້ນນະ? ແມ່ນນະ. ໂອ້ ອັນນີ້ເດ້ພີ່ນ້ອງ ໄມ້ເພິ່ນແບກມາ. ອັນນີ້ເພິ່ນຮ້ອງໄມ້ຫຍັງອ້າຍ? ໄມ້ສັງໄພບໍ່? ໄມ້ໄຜ່ບ້ານ ໄມ້ໄຜ່ບ້ານ. ໂອ້ ອັນນີ້ຄືໄມ້ໄຜ່ບ້ານຂອງຊາວບ້ານເຂົາເຈົ້ານະ ເພິ່ນຈະເອົາໄປເຮັດໄມ້ຕາກຢາສູບພີ່ນ້ອງເນາະ. ທາງເຂດນີ້ເພິ່ນປູກຢາສູບຫຼາຍນະ ໃນຊ່ວງລະດູແລ້ງ ປະມານເດືອນ 12 ພີ່ນ້ອງເນາະ ຊາວບ້ານເຂົາຈະປູກຢາສູບກັນເດີ. ຈະມີໂຮງງານຮັບຊື້ພີ່ນ້ອງເນາະ ແລ້ວເພິ່ນກໍຊິອົບນຳນະ ເຮັດໃຫ້ມັນແຫ້ງໆ ຮຽບຮ້ອຍກໍເອົາໄປຂາຍບັດນີ້. ຢູ່ໃນພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ ທາງນີ້ເພິ່ນມາຫາກິນເດ້ນີ້. ປາໂທ້ ສຳບາຍດີ ມາແຕ່ຫາກິນບໍ່? ໂອ້ ພາຍເຮືອເອົາ. ໂອ້ ເພິ່ນພາຍເຮືອເອົາພີ່ນ້ອງ. ເຮືອໄມ້ນີ້ບໍ່? ໂອ້ ຄິດວ່າໃຊ້ເຮືອຢາງແຫຼະ ໃຊ້ເຮືອໄມ້. ໂອ້ ມາແຕ່ຫາກິນນະ ມາແຕ່ສວນເພິ່ນນີ້ແຫຼະເນາະ ຫາໜໍ່ໄມ້ ຫາໜໍ່ໄມ້ມາແຕ່ສວນ. ໂດຍ ຢູ່ພາກຫ້ວຍເບື້ອງນັ້ນ ພາກເຊເບື້ອງນັ້ນເນາະ. ໂດຍ ເພິ່ນຮ້ອງເຊຫຍັງເອີຍໂຕນະ ເຊທີ່ເຈົ້າຂ້າມນະ? ນ້ຳຫີນບູນ ນ້ຳຫີນບູນບໍ່ນະ? ໂອ້ ໄຫຼມາແຕ່ກອງຫຼໍ່. ໂອ້ ໄຫຼມາແຕ່ຖ້ຳກອງຫຼໍ່ພີ່ນ້ອງນະ. ໄປແຕ່ເຊົ້າພຸ້ນແຫຼະເນາະ. ໂດຍ ອັນນີ້ກໍ 10 ໂມງແລ້ວ. ໂອ້ ໄປແຕ່ເດິກອີ່ຫຼີ. ໂອ້ ຖືໄມ້ມາພ້ອມ ຖືໄມ້ມາພ້ອມພີ່ນ້ອງເອີຍເນາະ. ມາແຕ່ໄຮ່ເພິ່ນນະ ໄປນຳກັນສາມສີ່ຄົນ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ເອົາ ມາແລ້ວກໍເມືອແຕ່ງຢູ່ຄົວກິນໄດ້ບັດນີ້ ຂອງໃຜຂອງມັນພີ່ນ້ອງເນາະ. ອັນນີ້ຄືໄມ້ໄຜ່ບ້ານນະ ທີ່ວ່າຊາວບ້ານເຂົາເຈົ້າຈະຕັດເອົາໄປເຮັດອັນນັ້ນ ເຮັດແນວຕາກຢາສູບພີ່ນ້ອງ. ໂອ້ ອັນນີ້ຄືໂຮງຢາສູບເກົ່າເດ້ນີ້ ໜ້ອຍເນາະ. ອັນນີ້ຈະເປັນໂຮງຢາສູບເກົ່າເນາະ ແຕ່ກ່ອນຈະເປັນໄມ້ເລີຍ ແຕ່ກ່ອນຈະເປັນໄມ້ເນາະ ໂຮງຢາສູບເນາະ. ແຕ່ວ່າມາດຽວນີ້ໃສ່ສັງກະສີມາແລ້ວ ມັນສະບາຍກວ່າແມ່ນບໍ່? ມັນຮ້ອນ ອົບຮ້ອນໄດ້ກວ່າພີ່ນ້ອງເອີຍເນາະ. ເພາະວ່າອັນນີ້ຄືເຕົາອົບນະ ເຕົາອົບ ຫຼືວ່າວາງຕາກຢາສູບເພິ່ນເດີ. ໃນຊ່ວງລະດູຝົນແບບຊີ້ກໍຕາກສະບາຍເລີຍນະ ນີ້. ແຕ່ວ່າບ່າວໂນດໄປເຫັນບາງເຂດ ຄືເຂດທາງໃຕ້ນະ ຊາວບ້ານເຂົາເຈົ້າຈະບໍ່ມີອັນນີ້ ບໍ່ມີໂຮງອັນອົບຢາສູບແບບຊີ້ພີ່ນ້ອງນະ ຈະຕາກຕາມໜ້າບ້ານ. ສະນັ້ນນະ ຊ່ວງຝົນແລ້ວກໍຕ້ອງໄດ້ເກັບເດ້ ກູ້ໄປມ້ຽນພີ່ນ້ອງເນາະ. ແຕ່ວ່າຊາວບ້ານເຂົາເຈົ້ານີ້ເຮັດແບບຊີ້ນີ້ສະດວກສະບາຍນະ ດັງໄຟເຂົ້າໄປນະ ດັງໄຟເຂົ້າໄປແລ້ວກໍອົບເລີຍນະ. ແຕ່ວ່າຊາວບ້ານເຂົາເຈົ້າຮູ້ດອກ ວິທີການຕາກຢາສູບພີ່ນ້ອງ ການອົບຢາສູບຢູ່ທາງເຂດນີ້. ເຮົາອົບໃບຢາສູບນີ້ ເຮົາອົບໃບຢາສູບນີ້ປະມານຈັກຊົ່ວໂມງ ຈັກມື້ ໂອ້ ຈຶ່ງໄດ້? ຫຼາຍມື້ນະ ຈຶ່ງໄດ້ບໍ່? ຫ້າຫົກມື້ພຸ້ນລະ ຫ້າຫົກມື້. ເຈົ້າ. ໂອ້ ໃນຊ່ວງນີ້ເຮົາກໍເຮັດບໍ່ອ້າຍ? ຊ່ວງຝົນແບບຊີ້? ບໍ່ ບໍ່ໄດ້ເຮັດ ເຮັດແຕ່ຊ່ວງແລ້ງ ເຮັດແຕ່ຊ່ວງແລ້ງ. ໂອ້ ເປັນໝູ່ບ້ານທີ່ວ່າເຮັດໃບຢາສູບຂາຍເນາະ ໃນຊ່ວງແລ້ງນະ. ຫຼາຍຢ່າງນະທີ່ວ່າຊາວບ້ານເພິ່ນເຮັດພີ່ນ້ອງນະ ຄືການລ້ຽງງົວແດ່ ລ້ຽງຄວາຍແດ່ນະ ເຮັດນາແດ່ນະ ເຮັດໄຮ່ແດ່ພີ່ນ້ອງເອີຍ ເຮັດສວນແດ່. ໂອ້ ວຽກຫຼັກໆເລີຍແຫຼະທາງເຂດນີ້ນະ ເອົາໄປຂາຍ. ບັດນີ້ກະມາໃນຊ່ວງລະດູແລ້ງ ຫຼືວ່າຊ່ວງລະດູໜາວພີ່ນ້ອງ ຊາວບ້ານເຂົາກໍຊິເຮັດໃບຢາສູບນີ້ແຫຼະເນາະ. ໝົດບ້ານເນາະ ເຮັດໃບຢາສູບເນາະ. ໝົດບ້ານເລີຍ. ບ້ານກອງຫຼໍ່ເປັນໝູ່ບ້ານທີ່ວ່າໃຫຍ່ນະ ແຕ່ເມື່ອກ່ອນທາງເຂດນີ້ຈະເປັນນາ ຖຽງນານະ ຕ່າງໆ ແຕ່ວ່າມາໃນປັດຈຸບັນນີ້ ຊາວບ້ານເຂົາເຈົ້າຍ້າຍອອກມາຢູ່ນີ້ ກໍຊິເປັນອີກບ້ານໜຶ່ງພີ່ນ້ອງເນາະ ຢູ່ໃນເຂດບ້ານກອງຫຼໍ່ຄືກັນນະ. ວິຖີຊີວິດຢູ່ທາງເຂດນີ້ກໍຍັງມີວິຖີຊີວິດແບບດັ້ງເດີມເດ້ພີ່ນ້ອງເນາະ ມີການລ້ຽງງົວ ລ້ຽງຄວາຍນະ ລ້ຽງສັດລ້ຽງຕ່າງໆນະ ແລະ ລະດູການຊ່ວງລະດູແລ້ງນີ້ ຊາວບ້ານກໍຊິປູກໃບຢາສູບພີ່ນ້ອງນະ ຂາຍນະ ປູກໃບຢາສູບຂາຍໃຫ້ກັບອັນພໍ່ຄ້າທີ່ວ່າເຂົາມາຮັບເອົາຢູ່ທາງເຂດນີ້ນະ. ແຕ່ລະຫຼັງຄາເຮືອນນີ້ກໍຊິມີອັນໂຮງອົບຢາສູບພີ່ນ້ອງເນາະ ຫຼືວ່າໂຮງຕາກຢາສູບນະ. ເອົາ ເດີນທາງກັນຕໍ່ພີ່ນ້ອງເອີຍເນາະ ຈັກໜ້ອຍບ່າວໂນດກໍເດີນທາງກັບນະ ຊິເມືອສະຫວັນນະເຂດໃນມື້ນີ້. ເຂດບ້ານກອງຫຼໍ່ນີ້ເປັນເຂດທີ່ວ່າປິ່ນກ້ອງໄປມຸມໃດກໍງາມໝົດພີ່ນ້ອງເອີຍເນາະ. ເປັນໝູ່ບ້ານທີ່ວ່າງຽບສະຫງົບເດີພີ່ນ້ອງເນາະ ບໍ່ຄ່ອຍໄດ້ຍິນສຽງຕູ້ສຽງເພງໃດ. ແຕ່ສຳລັບບ່າວໂນດຕື່ນມານີ້ນະ ມາເລາະບ້ານເພິ່ນນີ້ນະ. ແຕ່ບາງເຂດບ່າວໂນດໄປນີ້ ໂອ້ ຂະໜາດຢູ່ວ່າຢູ່ໃນບໍ່ມີໄຟຟ້ານະ ກໍຍັງຊື້ໝໍ້ຍົກໄຟມາເປີດເພງຟັງພີ່ນ້ອງເອີຍເນາະ ເປີດວິທະຍຸນະ ເປີດຕູ້ຟັງນະ. ແຕ່ວ່າເຂດນີ້ເປັນເຂດ ໜ້າຈະເປັນເຂດສະຖານທີ່ທ່ອງທ່ຽວ ຈະມີກົດລະບຽບໃນການເປີດຕູ້ເປີດເພງຕ່າງໆຫັ້ນແຫຼະພີ່ນ້ອງເນາະ. ບ່າວໂນດຄິດວ່າຈັ່ງຊັ້ນ ເພາະວ່າຕື່ນມາຕອນເຊົ້ານີ້ບໍ່ໄດ້ຍິນສຽງຕູ້ເດ້ພີ່ນ້ອງ ບໍ່ໄດ້ຍິນສຽງເພງນະ ໄດ້ຍິນແຕ່ສຽງກົບສຽງຂຽດພີ່ນ້ອງເອີຍ ສຽງງົວສຽງຄວາຍສຽງໄກ່ຂັນນະ. ທີ່ທາງເຂດນີ້ຍັງແບບ ໂອ້ ເພິ່ນຮັກສາວິໄນໄດ້ດີນະ ຫຼືວ່າລະບຽບບ້ານເພິ່ນໄດ້ດີເລີຍພີ່ນ້ອງເນາະ ຢູ່ທາງບ້ານກອງຫຼໍ່ນີ້. ພຸ້ນແຫຼະ ເສັ້ນທາງເຮົາຊິອອກໄປກໍຊິອອກໄປພຸ້ນພີ່ນ້ອງເອີຍເນາະ. ດຽວບ່າວໂນດຈະຄ່ອຍຖ່າຍທຳບັນຍາກາດລະຫວ່າງທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໂອ້ຍ ບັກງາມໆເລີຍພີ່ນ້ອງເນາະ ບັກງາມໆເນາະ. ເສັ້ນທາງແຫ່ງຂຸນເຂົາແບບຊີ້ ບ່າວໂນດມັກຂະໜາດບັນຍາກາດແບບຊີ້ພີ່ນ້ອງເອີຍ ໃນຊ່ວງລະດູຝົນແບບນີ້ມັກ ເພາະວ່າອາກາດມັນຈະເຢັນນະ. ເວລາເຮົາມາຫຼິ້ນສະຖານທີ່ທ່ອງທ່ຽວຕ່າງໆ ຫຼືວ່າໄປສະຖານທີ່ຊົນນະບົດຕ່າງໆນີ້ ມັນກະຂັບລົດກະບໍ່ເມື່ອຍພີ່ນ້ອງເນາະ ແລ້ວກະມີພະລັງນະ ຫຼືວ່າເອເນີຈີໃນການຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ວິວລະຫວ່າງທາງທີ່ເຮົາຈະອອກໄປຕົວເມືອງຄູນຄຳ ແຂວງຄຳມ່ວນພີ່ນ້ອງເນາະ. ໝູ່ບ້ານນີ້ກໍຊິເປັນໝູ່ບ້ານທາງຂຸນເຂົາແບບຊີ້ແຫຼະເນາະ ບັນຍາກາດດີພີ່ນ້ອງເອີຍເນາະ. ພຸ້ນ ແນມໄປທາງໃດກໍຊິມີແຕ່ຂຸນເຂົາພີ່ນ້ອງ ໝູ່ບ້ານເພິ່ນນະ. ບັງເອີນວ່າມາແວ່ເບິ່ງເຮືອນເພິ່ນກ່ອນພີ່ນ້ອງ ເຮືອນຫຼັງນີ້ບັກງາມໆເລີຍນະ ງາມອີ່ຫຼີພີ່ນ້ອງ ເຮືອນເພິ່ນນີ້. ສະບາຍດີອ້າຍ ຂໍເຂົ້າໄປແດ່ເດີ. ອໍ ທາງຫຼັງເຮືອນພີ່ນ້ອງ ວິວຂຸນເຂົາ ວິວທຳມະຊາດບັກງາມເລີຍນະ. ປາດໂທ້ ຫຼັງບ້ານເພິ່ນ ທົ່ງໄຮ່ທົ່ງນານະ ຢູ່ທ່າມກັບທຳມະຊາດພີ່ນ້ອງເນາະ. ອັນນີ້ເຮືອນຊານເພິ່ນນະ ປາ ເຮືອນໄມ້ຫຼັງງາມໆແບບຊີ້ພີ່ນ້ອງເນາະ. ບ້ານເຮົານີ້ຫາຍາກແຫຼະ ເຮືອນເຮົາສ່ວນຫຼາຍກໍຊິເປັນເຮືອນດິນ ເຮືອນກໍ່ ເຮືອນປູນທັງນັ້ນນະ. ຕາອອນຊອນທິວທັດທຳມະຊາດພີ່ນ້ອງ ໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ວ່າ ໂອ້ ບັນຍາກາດດີຂະໜາດ ແນມໄປທາງໃດກໍເຫັນແຕ່ພູເຂົາກັບທົ່ງນາພີ່ນ້ອງ 360 ອົງສາກໍຊິເປັນຂຸນເຂົາທັງໝົດເລີຍ. ເບິ່ງ ບັກງາມໆພີ່ນ້ອງ ແຕ່ວ່າເສຍຢ່າງດຽວເດີ ກໍຄືເຮົາມາໃນເຂດນີ້ນີ້ ເຮືອນລຸ້ນເກົ່າ ເຮືອນໄມ້ຍຸກສູງແຕ່ກີ້ນີ້ບໍ່ມີແລ້ວພີ່ນ້ອງເນາະ. ແຕ່ 3 ປີກ່ອນ 4 ປີກ່ອນທີ່ບ່າວໂນດມານີ້ ເຮືອນໄມ້ຢູ່ທາງເຂດນີ້ນີ້ຍັງມີຢູ່ ແຕ່ວ່າມາໃນປັດຈຸບັນນີ້ບໍ່ມີແລ້ວໃດເນາະ ບໍ່ມີແລ້ວພີ່ນ້ອງ. ຊາວບ້ານເຂົາເຈົ້າກໍຊິຢູ່ຕາມໄຮ່ຕາມສວນແບບຊີ້ແຫຼະພີ່ນ້ອງເນາະ. ພຸ້ນ ເປັນຖຽງນາເຂົາເຈົ້ານະ ສ່ວນນີ້ເຂົາເຈົ້າກໍເຮັດນາເປັນທີ່ຮຽບຮ້ອຍແລ້ວ. ບາງຄົນກໍຊິມາອັນນັ້ນພີ່ນ້ອງເນາະ ຖາງຫຍ້ານະ ຖາງຫຍ້ານາເຂົາເຈົ້ານີ້ ຫຼົກຫຍ້ານາອອກພີ່ນ້ອງເອີຍ. ສະບາຍດີ ຊິໄປໃສເລີນີ້? ໄປນາຫີນ ມາຕັກນ້ຳຢູ່ພີ້. ເອີ ລ້າງລົດ ອອກມາແຕ່ບ້ານໃດ? ຍາກບໍ່ທາງ? ຍາກຢູ່. ເພິ່ນພາກັນລ້າງລົດພີ່ນ້ອງ ເພິ່ນຊິໄປນາຫີນ ອອກໄປນອກພຸ້ນເລີຍເນາະ. ຈັກກິໂລອອກໄປ? ບໍ່ຮູ້. ເອົາ ລ້າງ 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 ເພິ່ນຊິລ້າງລົດເພິ່ນນະ. ທາງເຂົ້າບ້ານຍາກ. ໂອ້ ປາໂທ້ ເບິ່ງ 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 ຊິຖ່າຍທາງເຂົ້າບ້ານໃຫ້ເບິ່ງພີ່ນ້ອງ. ເພິ່ນອອກມາແຕ່ທາງນີ້ໄດ໋. ໂອ້ ເບິ່ງທາງເຂົ້າບ້ານ ປາໂທ້. ໄກບໍ່ເຂົ້າໄປນີ້ບ້ານເຈົ້າ? ໄກຢູ່. ໄກເຕີບ. ພາກັນອອກມາສອງຄົນ ຫຼິ້ນຂີ້ຕົມອອກມາພ້ອມເນາະ. ເບິ່ງສະພາບລົດນ້ອງໆເພິ່ນພີ່ນ້ອງ ກໍຊິອອກມາຮອດພີ້ໄດ້ກໍບໍ່ໄດ້ງ່າຍນະ. ໂອ້ ເບິ່ງ ທຳອິດບ່າວໂນດກໍຄິດວ່າເພິ່ນຊິຕັກນ້ຳ ເພິ່ນຍັງມາລ້າງລົດ. ໃຄຢູ່ນ້ຳທາງນີ້ຫຼາຍ. ປາ ສ່ວນຊິແລ້ວພີ່ນ້ອງ ບໍ່ງ່າຍ. ສະບາຍດີ. ສະບາຍດີ ຈື່ບໍ່? ຈື່ ຈື່. ເດ້ ເຂົາໄປດິນຄຳເລີຍເດ້. ໂອ້ ເຂົາກໍໄປທາງແຫວງງາມກັນ ງາມຢູ່ ໂຊກດີເດີ. ໂດຍ ໂດຍ. ເພິ່ນມາຄົນສະຫວັນນະເຂດຄືກັນພີ່ນ້ອງເນາະ ເພິ່ນມາແຕ່ງງານຢູ່ພີ້ ເອົາເມຍຢູ່ພີ້ ແລ້ວກໍເປັນຄົນທາງນີ້ເລີຍນະ ອ້າຍເພິ່ນກະ. ອັນນີ້ຄືບ້ານຫຍັງວະ ອັນນີ້ ອາຈຸຍ ບ້ານຫຍັງເກາະອັນນີ້ ຈື່ບໍ່? ງາມອີ່ຫຼີເນາະ ບັນຍາກາດທົ່ງໄຮ່ທົ່ງນາເພິ່ນພີ່ນ້ອງ ບັກງາມໆເລີຍນະ. ອັນນີ້ຄືບ້ານນ້ຳນອນພີ່ນ້ອງ ບ້ານນ້ຳນອນເດີ ບ້ານນ້ຳນອນນະ. ເອົາ ອັນນີ້ຄືບ້ານນ້ຳນອນພີ່ນ້ອງ ເປັນໝູ່ບ້ານໜຶ່ງທີ່ຢູ່ຂ້າມຂ້າງຂຸນເຂົາຫີນບູນແບບຊີ້ນະ. ໃນໝູ່ບ້ານເພິ່ນນີ້ຈະມີຣີສອດເດີພີ່ນ້ອງ ກໍຄືຖ້ຳນ້ຳນອນນັ້ນເອງນະ ກໍຄືຖ້ຳນ້ຳນອນນັ້ນເອງນະ. ແຕ່ວ່າບ່າວໂນດອາດຈະບໍ່ໄດ້ເຂົ້າໄປຫຼິ້ນໄປທ່ຽວພີ່ນ້ອງເນາະ ເພາະວ່າມື້ນີ້ຈະເດີນທາງກັບສະຫວັນນະເຂດແດ່. ດຽວນີ້ກໍຕອນບ່າຍໆແລ້ວພີ່ນ້ອງ ທ່ຽງແລ້ວເນາະ ຢ້ານເມືອເຮືອນກໍຄ່ຳພຸ້ນແຫຼະພີ່ນ້ອງ ເພາະວ່າຫ່າງຈາກບ້ານບ່າວໂນດນີ້ປະມານ ໂອ້ 300 ກວ່າກິໂລພີ່ນ້ອງ ກ່ອນຈະຮອດໝູ່ບ້ານເດ້ ກ່ອນຈະຮອດບ້ານບ່າວໂນດພີ່ນ້ອງເອີຍເນາະ. ດຽວກະຊິມາຖ່າຍທຳບັນຍາກາດລະຫວ່າງທາງແບບຊີ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ອັນນີ້ຄືບັນຍາກາດລະຫວ່າງທາງພີ່ນ້ອງ ຂຸນເຂົານີ້ຈະເປັນຂຸນເຂົາທີ່ວ່າຈົນຮອດຖ້ຳກອງຫຼໍ່ພຸ້ນແຫຼະພີ່ນ້ອງເອີຍເນາະ ເຊື່ອມຕໍ່ກັນເລີຍນະ ຂັ້ນລະຫວ່າງບ້ານນາຕານກັບບ້ານກອງຫຼໍ່ພີ່ນ້ອງ ຂຸນເຂົາໜ່ວຍນີ້ເນາະ. ໂອ້ ບັນຍາກາດບັກດີໆພີ່ນ້ອງ ບັນຍາກາດຄັກຂະໜາດນະ. ຖ້ຳນາງນອນ ໜ້າຈະແມ່ນໂຕນັ້ນ. ຖ້ຳນ້ຳນອນນີ້ພີ່ນ້ອງ ໜ້າຈະແມ່ນໂຕນັ້ນນະ ຜູ້ປາກຖ້ຳຢູ່ພຸ້ນ ແນມເຫັນຢູ່ນະ. ໂນດອາດຈະບໍ່ໄດ້ເຂົ້າໄປຫຼິ້ນໄປທ່ຽວເດີພີ່ນ້ອງ ຕ້ອງຂໍໂທດຂໍອະໄພນຳ ຟ້າວເມືອແດ່ນະ. EP ນີ້ກໍຕ້ອງຂໍໂທດຂໍອະໄພພີ່ນ້ອງທີ່ວ່າບໍ່ໄດ້ລົງໄປຫຼິ້ນໝູ່ບ້ານເພິ່ນ ບໍ່ໄດ້ໄປຖ່າຍທຳໃນໝູ່ບ້ານເພິ່ນນະ. ອ້າວ ອັນນີ້ຄືວິວລະຫວ່າງທາງທີ່ບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ບ່າວໂນດກໍຊິເດີນທາງຕາມເສັ້ນທາງເສັ້ນນີ້ອອກໄປພຸ້ນແຫຼະພີ່ນ້ອງເນາະ ອອກໄປພຸ້ນຮອດບ້ານນາຂາມພຸ້ນແຫຼະພີ່ນ້ອງ ວ່າຈະຂຶ້ນໄປທາງພູໄຮນະ ອອກໄປທາງນາກາຍນະ ອອກໄປທາງເສັ້ນນັ້ນ ແລ້ວກໍລົງທາງອັນພູນາກາຍ ອອກມາເມືອງທ່າແຂກພີ່ນ້ອງເນາະ ແລ້ວກໍຢຽດຍາວຮອດສະຫວັນນະເຂດພີ່ນ້ອງເອີຍ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງເອີຍ ທີ່ວ່າມາຖ່າຍທຳເຂດບ້ານກອງຫຼໍ່ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ກະຕ້ອງຂໍເດີນທາງກັບກ່ອນພີ່ນ້ອງ ກ່ອນຂໍເດີນທາງກັບກໍຕ້ອງຂໍຂອບອົກຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ.